ຂ້ອຍຮຽນພາສາລາວ ບົດທີ 14 ພາກທີ 2. ກ່ອນຈະເຂົ້າບົດຮຽນ ຂໍຄົນລະໜຶ່ງໄລ ແລະ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ. ຮຽນອ່ານຜັນສຽງສະຫຼະກັບພະຍັນຊະນະສຽງສູງຫົກຕົວ ຂ, ສ, ຖ, ຜ, ຝ, ຫ. ຕາຕະລາງການປະສົມສະຫຼະກັບພະຍັນຊະນະສຽງສູງ. ຄູຈະທຳການອ່ານແລ້ວໃຫ້ນັກຮຽນທຸກຄົນຕັ້ງໃຈຟັງ ແລ້ວອ່ານຕາມຫຼັງຄູໄປພ້ອມໆກັນເລີຍ. ເຄີ ເຂີ ເຄຍ ເຂຍ ຄົວ ຂົວ ເຄືອ ເຂືອ ເຊີ ເສີ ເຊຍ ເສຍ ຊົວ ສົວ ເຊືອ ເສືອ ເທີ ເຖີ ເທຍ ເຖຍ ທົວ ຖົວ ເທືອ ເຖືອ ເຟີ ເຝີ ເພຍ ເຜຍ ພົວ ຜົວ ເພື່ອ ເຜືອ ເຟີ ເຝີ ເຟຍ ເຝຍ ຟວ ຝົວ ເຟືອ ເຝືອ ເຮີ ເຫີ ເຮຍ ເຫຍ ຮົວ ຫົວ ເຮືອ ເຫືອ. ຕາຕະລາງການປະສົມສະຫຼະພິເສດກັບພະຍັນຊະນະສຽງສູງ. ໄຂ ເຂົາ ເຂົາ ຂຳ ຄອຍ ໄຊ ເຊົາ ເສົາ ສຳ ສອຍ ໄຖ ເທົາ ເທົາ ທຳ ຖອຍ ໄຜ ເຜົາ ເຜົາ ຜຳ ຜອຍ ໄຝ ເຝົາ ເຝົາ ຝຳ ຝອຍ ໄຫ ເຫົາ ເຫົາ ຫຳ ຫອຍ. ສຳລັບບົດທີ 14 ພາກທີ 2 ຈົບພຽງເທົ່ານີ້. ຕິດຕາມຮັບຊົມໄດ້ໃໝ່ໃນບົດຮຽນໜ້າ. ຖ້າວ່າທ່ານມັກ ຢ່າລືມກົດ Subscribe ເພື່ອຕິດຕາມ ແລະ ກົດກະດິ່ງເພື່ອການແຈ້ງເຕືອນເມື່ອມີການອັບເດດບົດຮຽນໃໝ່. ແລະ ຢ່າລືມກົດໄລ ແລະ ກົດແຊ ເພື່ອເປັນກຳລັງໃຈໃຫ້ຄູໃນການເຮັດຄລິບຕໍ່ໄປ.